ເມືອງຫຼວງນ້ຳທາ ໄດ້ມີການຈັດພິທີທຳລາຍສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ ລວມມູນຄ່າທັງໝົດ 25 ລ້ານກວ່າກີບ. ເມືອງຫຼວງນ້ຳທາຈັດພິທີທຳລາຍສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ ທີ່ຫ້ອງການສາທາລະນະສຸກເມືອງ ແລະ ແຂວງຫຼວງນ້ຳທາ ໂດຍການເຂົ້າຮ່ວມຂອງທ່ານ ຄຳສອນ ຈັນທະດາລາ ຫົວໜ້າຫ້ອງການສາທາລະນະສຸກເມືອງຫຼວງນ້ຳທາ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ ທີ່ນຳມາທຳລາຍໃນຄັ້ງນີ້ ປະກອບມີເຂົ້າໜົມ, ນ້ຳອັດລົມ, ໝີ່, ນົມ, ເຄື່ອງປຸງແຕ່ງອາຫານ ແລະ ປະເພດຂອງຝຸ່ນ, ລວມມູນຄ່າທັງໝົດ 25 ລ້ານ 9 ແສນກວ່າກີບ. ສິນຄ້າຈຳນວນດັ່ງກ່າວ, ທາງຄະນະຮັບຜິດຊອບກວດກາສິນຄ້າຂັ້ນເມືອງ ໄດ້ລົງກວດກາ 115 ຮ້ານ, ພົບເຫັນສິນຄ້າໝົດອາຍຸຢູ່ບັນດາຫ້າງຮ້ານພາຍໃນເມືອງ 86 ຮ້ານ ໃນເດືອນມີນາ 2025. ໂອກາດນີ້ກໍຍັງພ້ອມກັນຈູດທຳລາຍສິນຄ້າດັ່ງກ່າວຢ່າງເປັນທາງການ, ໂດຍສ່ອງໜ້າພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ທັງນີ້ກໍເພື່ອເປັນການປົກປ້ອງຜູ້ບໍລິໂພກ ໃຫ້ໄດ້ນຳໃຊ້ສິນຄ້າທີ່ດີ, ມີຄຸນນະພາບ ແລະ ບໍ່ເປັນອັນຕະລາຍຕໍ່ສຸຂະພາບຂອງຜູ້ຊົມໃຊ້ໃນອະນາຄົດ. ພ້ອມກັນນັ້ນ, ສິນຄ້າໝົດອາຍຸໄດ້ນຳໄປຈູດ ແລະ ທຳລາຍຖິ້ມຢູ່ສະໜາມຂີ້ເຫຍື້ອຂອງແຂວງຫຼວງນ້ຳທາ.